ເພື່ອປະຕິບັດຕາມດຳລັດຂອງລັດຖະບານ ສະບັບເລກທີ 272/ລບ ລົງວັນທີ 16 ກັນຍາ 2015 ວ່າດ້ວຍການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດປະຊາທິປະໄຕ, ອີງໃສ່ຄຳແນະນຳສະບັບເລກທີ 0212/ຫສສ ລົງວັນທີ 28 ມັງກອນ 2016 ວ່າດ້ວຍການຈັດຕັ້ງປະຕິບັດດຳລັດດັ່ງກ່າວ ແລະ ອີງໃສ່ຂໍ້ຕົກລົງຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ສະບັບເລກທີ 0912/ຫສສ ລົງວັນທີ 19 ມີນາ 2019 ວ່າດ້ວຍການອະນຸມັດເງິນຕັດເຄື່ອງນຸ່ງຫົ່ມໃຫ້ພະນັກງານຢູ່ສູນເສຍອົງຄະ 185 ແຂວງຈຳປາສັກ ປະຈຳປີ 2019. ດັ່ງນັ້ນ, ໃນວັນທີ 12 ກໍລະກົດ 2019 ນີ້, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ ໄດ້ຈັດພິທີມອບຮັບເຄື່ອງນຸ່ງຫົ່ມໃຫ້ສູນເສຍອົງຄະ 185 ໂດຍການເປັນປະທານຂອງທ່ານ ສີຖາ ແກ້ວບຸບຜາ ຫົວໜ້າຂະແໜງນະໂຍບາຍພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ, ມີຫົວໜ້າສູນພ້ອມດ້ວຍພະນັກງານເສຍອົງຄະໃນສູນ 185 ແຂວງຈຳປາສັກເຂົ້າຮ່ວມພ້ອມພຽງ, ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເຄື່ອງນຸ່ງເພດຊາຍ 44 ທ່ານ, ລວມມູນຄ່າ 68 ລ້ານກີບ, ເຄື່ອງນຸ່ງເພດຍິງ 16 ທ່ານ, ລວມມູນຄ່າທັງໝົດ 93 ລ້ານກີບ. ໂດຍກ່າວມອບເຄື່ອງດັ່ງກ່າວແມ່ນທ່ານ ສີຖາ ແກ້ວບຸບຜາ ຫົວໜ້າຂະແໜງນະໂຍບາຍ ຕາງໜ້າໃຫ້ຄະນະພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ, ກ່າວຮັບແມ່ນຫົວໜ້າສູນເສຍອົງຄະ 185 ແຂວງຈຳປາສັກ. ທັງນີ້ກໍເພື່ອເປັນການຕອບແທນບຸນຄຸນ ແລະ ກະຕັນຍູຕໍ່ຜູ້ທີ່ມີຄຸນງາມ ແລະ ຄວາມດີຕໍ່ປະເທດຊາດ, ໂດຍສະເພາະຕໍ່ນັກຮົບຜູ້ທີ່ເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ການສູ້ຮົບໃນພາລະກິດການປະຕິວັດຊາດປະຊາທິປະໄຕ ແນໃສ່ຍົກລະດັບຊີວິດການເປັນຢູ່ຂອງພະນັກງານເສຍອົງຄະ ແລະ ຄອບຄົວຂອງຜູ້ເສຍອົງຄະທີ່ຍັງມີຊີວິດຢູ່ໃຫ້ນັບມື້ນັບດີຂຶ້ນ, ຮັບປະກັນທາງດ້ານຈິດໃຈຂອງຜູ້ເສຍອົງຄະຕໍ່ການນຳພາຂອງພັກລັດຖະບານ, ເຮັດໃຫ້ພວກເພິ່ນໄດ້ສືບຕໍ່ສຶກສາອົບຮົມລູກຫຼານ ຄົນລຸ້ນສືບທອດຂອງປະຊາຊົນບັນດາເຜົ່າ ໃຫ້ມີຄວາມກະຕືລືລົ້ນປະກອບສ່ວນໃນການສ້າງສາປະເທດຊາດຕໍ່ໄປ.